າ ແລ້ວເຮົາຈະມາຖາມຊື່ຄົນເຈັບວ່າແມ່ນຄົນເຈັບເຮົາແທ້ບໍ່. ຄົນເຈັບຊື່ ສອນ ມີໄຊ ອາຍຸ 20 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກບໍ່ເນາະ. ໂດຍ. ນອນຫ້ອງ 3 ຕຽງ 8 ແມ່ນບໍ່? ແມ່ນ. ໂອເຄ ເຮົາກະຈະມາລ້າງມືນະ ຂັ້ນຕອນ. ມີເຮົາລ້າງມືແລ້ວ ເຮົາຈະມາຂີດສະກອດໄວ້ເນາະ. ເຮັດເຮົາກຽມໄວ້ ເຮົາຈະໃຊ້ເຄື່ອງມືເນາະ ເຄື່ອງມືແມ່ນເປັນເຄື່ອງມືສະອາດເນາະ. ເວລາເຮົາໃສ່ມືແລ້ວ ເຮົາຈະມາເອົາຕົງແປະອອກເນາະ ເຮົາຈະມາເບິ່ງມັນເຄື່ອງທີ່ລາຍມືຫຼືບໍ່. ວ່າມຶນຫຼືບໍ່. ເຮົາຈະມາ ເຮົາຈະມາ ເຮົາຈະມາແກະ ແລ້ວເຮົາກໍເບິ່ງວັນເດືອນປີວ່າມັນເດີນຫຼືບໍ່. ຊື່ຄົນເຈັບ ເຮົາຈະມາໄລ່ ນີ້ເຮົາໄລ່ແລ້ວ ເຮົາກໍປິດສາຍໄວ້ ເອົາອັນນັ້ນ ເຮົາໄປສ້າງຕົວ ແຕ່ວ່າເຮົາກໍສະເພາະນະ ຈັບເນາະ. ອ້າຍຍົກແຂນຂຶ້ນໃກ້ຫົວໃຈ ເພາະວ່າມັນຈະເຮັດໃຫ້ເລືອດໄຫຼອອກ ແລ້ວຫ້າມໃຫ້ອ້າຍພັບແຂນ ແລະ ຫ້າມໃຫ້ອ້າຍເກົາແຖວແຂນ ຢ້ານເຂັມທິ່ ແລ້ວເຮົາຈະມາຂຽນວັນທີເດືອນປີໃສ່ໃນນ້ຳ. ແລ້ວເຮົາຈະຂຽນບັນທຶກໃສ່ວ່າເຮົາໃສ່ຢາຫຍັງ ວັນທີເທົ່າໃດ ເດືອນປີໃດ. ເບິດຕອນໃດ ແລ້ວກໍເບິດຕອນໃດ ແລ້ວກໍເບິດຈັກໂດສ.